ເອົາ ເປີດຄລິບເປີດພາບມາບັດນີ້ພີ່ນ້ອງເນາະ ກໍຢູ່ບ້ານຊ່ອງຂອງນ້ອງຕົ້ນກ້າອີກຄືເກົ່າເນາະ. ສະບາຍດີ. ໂດຍ ສະບາຍດີນ້ອງ. ໂອ້ ບໍ່ໄດ້ໄປໂຮງຮ່ຳໂຮງຮຽນບໍ່ມື້ນີ້? ໂດຍ. ເອົາ ຕິດອາຕຶມກ່ອນຊັ້ນນະເນາະ. ໂດຍ. ໂດຍ ສະບາຍດີທັງປະຕູແມ່ຕູ້. ໂອ້ຍ ໂດຍ ໂດຍ ໂດຍເນາະ. ໜາວເນາະມື້ນີ້ເນາະ. ໂດຍ. ສະແງດເນາະ ສະແງດລຶແລ້ວບາດນີ້ພຸ້ນ. ເບິ່ງຜູ້ນີ້ກໍນອນເຝົ້າກ້ອງໄຟຢູ່ ຈັກໜາວບໍ່ໜາວພີ່ນ້ອງເນາະ. ແມ່ນ. ເອົາ ສະອາດສະອ້າງຄືເກົ່າເນາະມື້ນີ້ກໍໄດ້. ເອົາ ໄດ້ຍິນວ່າບໍ່ໄດ້ໄປໂຮງຮຽນເນາະ? ໂດຍ ບໍ່ໄດ້ໄປ ເພາະວ່າໝູ່ ທັງໝູ່ ລົດໝູ່ເຂົາ ແຕ່ເຂົາແບບວ່າຫາກຸນແຈບໍ່ເຫັນຕອນເຊົ້າ. ເຫັນແລ້ວບໍ່ ບັດນີ້ເຫັນແລ້ວບໍ່? ເຫັນແລ້ວ ເຫັນແລ້ວ ແບບວ່າປະມານ 8 ໂມງ 9 ໂມງແຫຼະ ເຂົາຮ້ອງໝົດແລ້ວ. ໂດຍ ເອົາເນາະ ອາໄສໄປນຳລົດໝູ່ກໍຈັ່ງຊີ້ແຫຼະເນາະ. ໂດຍ. ອັນອອກຄ່ານ້ຳເມືອກນ້ຳມັນຊ່ອຍໝູ່ ເປັນແນວໃດ ອາທິດນັ້ນເປັນແນວໃດ? ເປັນແບບວ່າຄົນລະອາທິດ. ປ່ຽນກັນ. ອາທິດໜຶ່ງກໍຄົນໜຶ່ງຊີ້ເນາະ. ໂດຍ. ອາທິດລະເທົ່າໃດນ້ອງ? ອາທິດລະແສນ 120,000 ປະມານນັ້ນ. ອາທິດລະ 120,000 ກີບ. ໂດຍ. ໂອ້ ອາທິດລະ 200 ພີ່ນ້ອງເນາະ. ນ້ຳມັນອາທິດລະ 200 ພໍດີເນາະ. 190 180 190 ເກືອບ 200 ເອົາ ພີ່ນ້ອງເນາະ ເອົາກ່ອນ. ທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ ພີ່ນ້ອງເນາະ. ມື້ນີ້ ທາງບ່າວເຜິ້ງຊິແວະວຽນເຂົ້າມາຫານ້ອງຕົ້ນກ້າ ແລ້ວກະຊິເດີນທາງກັບບ້ານກ່ອນພີ່ນ້ອງເນາະ. ເອົາ ເປັນລາງບໍ່ດີແລ້ວພີ່ນ້ອງເນາະ ມີອຸບັດຕິເຫດເກີດຂຶ້ນກັບໝູ່ຄູ່ວ່າຊັ້ນຊະເນາະ. ບໍ່ແມ່ນໝູ່ຄູ່ ໃນທີມງານພີ່ນ້ອງເນາະ ໃນຮ້ານຕັດຜົມເນາະ. ທາງບ່າວເຜິ້ງເຂົ້າໄປຊິຈອດພັກລົດພັກຫຍັງກໍຢູ່ໃນຮ້ານເພິ່ນເນາະ ເຄີຍຕັດຜົມນຳເພິ່ນຕະຫຼອດໆຢູ່ແລ້ວ. ບັດນີ້ເພິ່ນສາກແບັດເຕີລ່ຽນໄວ້ຢູ່ເຮືອນ ແລ້ວເພິ່ນຊິຢືມລົດກັບເມືອເອົາ ເພາະວ່າລົດເພິ່ນນັ້ນນ້ຳມັນມັນເບິດເນາະ. ແລ້ວບັດນີ້ແຫຼະ ເອົາລົດອອກໄປກໍບອກໝູ່ຢູ່ວ່າ ຂ້ອຍຂີ່ເດີເພື່ອນເດີ ເດີໝູ່ຄູ່ເອີຍ ຂີ່ອອກມາໂລດ ຂາກັບ ເພິ່ນວ່າໂທມາລົດລົ້ມ ມາແລ່ນຕັດຍາມຄ່ຳແດ່ພີ່ນ້ອງເນາະ. ໂອ້ຍ ແລ້ວກັນ ເອົາເນາະ 4-5 ໂມງແລງນີ້ແຫຼະ ອັນມືດຊຸມໆຊີ້ແຫຼະ ອັນຕະລາຍທາງບ້ານເຮົາກໍໄດ້ຄືກັນເດີ ເຈົ້າກໍເດີ ໄປນຳໝູ່ນຳຄູ່ ບອກໝູ່ນຳແດ່ວ່າຂ້ອຍຂີ່ ຊິບໍ່ຕ້ອງຟ້າວເນາະ. ໂດຍ. ຫາຊິແລ່ນເກີດມາແລ້ວມັນຍາກເນາະ. ໂດຍ. ໃຄແດ່ ແຕ່ວ່າບໍ່ໄດ້ໄປນຳກັນ ອ້າຍກໍໄດ້ເນາະ ເພາະວ່ານັ່ງຖ້າໝູ່ຢູ່ຮ້ານ ໝູ່ໄປຄົນດຽວ ກັບມາຄົນດຽວໂລດ ມາແລ່ນຕັດ ມາບໍ່ຄືແບ້. ໂດຍ. ມັນຈະມືດຄຶ້ມໆໜ້ອຍໜຶ່ງເນາະ. ຍາມໜາວຊ້ຳແສບວີໆແລ້ວຈະເນາະ. ຍາມໜາວ ເອົາ ຍາມໜາວ ມີແຕ່ຊິເມືອກ່ອນ ອ້າຍກໍເດີນ້ອງເດີ. ໂດຍ. ເນາະ ໄປໂຮງຮ່ຳໂຮງຮຽນກໍບອກໝູ່ຄູ່ເອົາແຫຼະ ຄ່ອຍໄປຄ່ອຍມາ. ໂດຍ. ເນາະ ລົດຫຼາຍຊ້ຳທາງນີ້ ລົດ 10 ລໍ້ນັ້ນພີ່ນ້ອງເນາະ. ໂດຍ. ມີແຕ່ລົດຫວຽດນະ ອັນຕະລາຍນະ ຢ້ານໄດ໋. ລົດຫວຽດນີ້ແຮງອັນຕະລາຍທີ່ສຸດແຫຼະ ລົດຫວຽດນະ ເພາະວ່າຂັບແບບວ່າແຊງທາງໂຄ້ງກໍຍັງແຊງຫັ້ນນະ. ບ່າວເຜິ້ງນີ້ຂັບລົດນີ້ກໍຈົນຢ້ານເນາະ ຈົນຫຼົບໃຫ້ກ່ອນແລ້ວ ລົດຫວຽດ ເຫັນລົດຫວຽດນະ. ມັນໃຊ້ຜົນງານເຈົ້າ ປູກຕິດແລ້ວບໍ່? ຕິດແລ້ວ. ໂອ້ ຕິດງ່າຍເນາະ. ໂດຍ. ນີ້ທັງປະຕູກັບຫຼານນີ້ແຫຼະຂຸດ. ພາກັນຂຸດອັນນີ້ອອກບໍ່? ໂດຍ. ຂຸດສະພີ່ເນາະ. ໂດຍ. ພີ່ນ້ອງເນາະ ມື້ວານນີ້ກໍບໍ່ໄດ້ເຂົ້າມາ ຢຸດມື້ວານ ຈັ່ງວ່າຢຸດເຝົ້າໝູ່ເລີຍເນາະ ເພາະວ່າທາງແມ່ຂອງໝູ່ນັ້ນບໍ່ຢູ່ເນາະ ເພິ່ນກັບເມືອທ່າແຂກ ແລະເພິ່ນໂທມາວ່າ ໄປເບິ່ງອັນໝູ່ແທນແມ່ເດີລູກ ເພິ່ນວ່າ ສີດາກໍເລີຍໄປເຝົ້າເພິ່ນໜ້ອຍ ຊວນໄປສັກຢາສັກຫຍັງນີ້ແຫຼະພີ່ນ້ອງເນາະ ມັນເຈັບມັນຫຍັງ ເພາະວ່າລົດກໍລົດເຮົາຫັ້ນນະເນາະ ເພາະວ່າບັດວ່າເປັນຫຍັງມາແລ້ວ ບັດວ່າເກີດຫຍັງຂຶ້ນມາ ເພາະວ່າ ໂອ້ ເປັນນຳເຈົ້າແຫຼະ ເອົາລົດໃຫ້ລູກຂ້ອຍຢືມຊີ້ນະ ເຮົາກໍເລີຍຕ້ອງໄປເບິ່ງໄປແຍງວ່າຊັ້ນຊະເນາະ. ເຮົາເວົ້າເລື່ອງລົດລາງນີ້ ບ່າວເຜິ້ງຜູ້ໜຶ່ງແຫຼະ ບໍ່ຢາກໃຫ້ໃຜຈັບພີ່ນ້ອງເນາະ ເພາະວ່າມັນ ຍາກ ຍາກ ມັນເປັນຫຍັງມາຄືຊີ້ແຫຼະພີ່ນ້ອງເນາະ ແຕ່ວ່າເຮັດໄດ້ຊະເນາະ ມັນກໍຂັດໝູ່ບໍ່ໄດ້ນີ້ແຫຼະເນາະ. ເອົ້າ ມັນກໍໃຈບໍ່ແຂງພໍພີ່ນ້ອງເນາະ ກໍມີແຕ່ວ່າ ແລະອອກຊ່ອຍກັນຄົນເຄິ່ງບໍ ຫຼືແນວໃດເນາະ. ໜັກໜາສາຫັດຢູ່ພີ່ນ້ອງເນາະ. ເອົາ ເບິ່ງຕື່ມອີກກໍແລ້ວກັນເນາະ. ຕອນເຊົ້ານີ້ກໍເອົາແບບວ່າຊາຍນີ້ແຫຼະ ຖົມ. ໄປເອົາຊາຍມາແຕ່ໃສນ້ອງນີ້? ເອົາຊາຍແບບວ່າໃສ່ເປົາ ວ່າຊິເຮັດຫ້ອງນ້ຳຕອນນັ້ນ. ໂດຍ. ແລ້ວເອົາໄວ້ຢູ່ພຸ້ນແຫຼະ ບໍ່ໄດ້ເຮັດ. ບໍ່ໄດ້ເຮັດ ແລ້ວກໍເລີຍເອົາມາຖົມນີ້ເນາະ. ໂດຍ. ບໍ່ຄ່ອຍມີເວລາ. ເອົາ ຄ່ອຍເຮັດຄ່ອຍສ້າງໄປແຫຼະເນາະ. ໂດຍ. ເບິ່ງມົດເບິ່ງປວກກໍຍັງໂຕນ້ອຍໆ ຍັງເຮັດໂພນບັກໃຫຍ່ໄດ້ເນາະ. ໂດຍ. ຄົນເຮົາເດ້ມີຄົບທຸກຮູບແບບ ຕ້ອງເຮັດໄດ້ແຫຼະເນາະ. ໂດຍ. ເອົາ ຄ່ອຍເປັນຄ່ອຍໄປນ້ອງເອີຍ. ທາງອ້າຍກໍເລັ່ງມືຢູ່ເນາະ ໂທຫາຊ່າງສົ່ງເສົານີ້ແຫຼະ ໜ້າຊິເປັນລອບໜ້າເດີ. ໂດຍ. ເນາະ ອ້າຍຊິໃຫ້ພໍ່ຕູ້ເພິ່ນຫາໄມ້ເດ້ ເພິ່ນຕຽມໄວ້ແລ້ວພີ່ນ້ອງເນາະ. ໃຫ້ພໍ່ຕູ້ເພິ່ນເອົາໄມ້ມາ ຊິເອົາໄວ້ຂ້າງເຮືອນນີ້ກໍໄດ້ ຫຼືຊິໄວ້ໃສກໍຕາມແຕ່ເນາະ. ເອົາໄວ້ຂ້າງເຮືອນນີ້ກໍໄດ້ ຍັງໃກ້ເນາະ. ໂດຍ. ເພາະວ່າເວລາຕັ້ງເວລາຫຍັງ ເພິ່ນວ່າບ່ອນຫັ້ນບໍ່? ທາງພໍ່ຕູ້ວ່າແນວໃດຊະ? ບ່ອນຫັ້ນແຫຼະ. ບ່ອນຫັ້ນເນາະ. ໂດຍ. ໃຫ້ເພິ່ນໄວ້ນີ້ກໍໄດ້ ໄມ້ກວ້າງໄມ້ຊີ້ເນາະ. ໂດຍ. ໃຫ້ເພິ່ນເອົາໄມ້ຮອງກ່ອນເດີ. ໂດຍ. ທັງພື້ນບໍ່ໃຫ້ມັນຕິດດິນ ເພາະວ່າຢ້ານປວກຂຶ້ນເນາະ. ໂດຍ. ແລ້ວອ້າຍໄດ້ເສົາມາແລ້ວ ອ້າຍຊິໄປເບິ່ງ ໄປສັ່ງໃຫ້ເພິ່ນ ໄປສັ່ງເອົາໄດ໋ ອັນເສົາຕໍໝໍ້ນີ້ກໍບ່າເສົາກໍໄດ້ ເພາະວ່າເຮົາຢາກໄດ້ຈັກເຊັນຈັກເຊັນເນາະ. ດຽວທາງອັນລຸງຈັນກັບບ່າວບຸນສາລະວັນນີ້ຊິຕາມເຂົ້າມາຢູ່ພີ່ນ້ອງເນາະ. ເພີ່ມຊົດຊ່ວຍກັນອີກ ເພື່ອອີກແຮງໜຶ່ງ ເພາະວ່າຈັ່ງໃດລະພີ່ນ້ອງເນາະ ຄົນດຽວ ຫົວດຽວກະທຽມລີບ ມັນກະຈັກລຳບາກໜ້ອຍໜຶ່ງເນາະ. ເອົາ ເຜື່ອວ່າມີຜູ້ໃຫຍ່ເນາະ ຢາກເຂົ້າມາຊົດຊ່ວຍທາງນ້ອງຕົ້ນກ້າເພິ່ນເພີ່ມເຕີມອີກ ກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ເດີພີ່ນ້ອງເດີ. ຕອນນີ້ງົບນຳບ່າວເຜິ້ງມີຢູ່ 10 ລ້ານກັບ 50 ພັນກີບເດີພີ່ນ້ອງເດີເນາະ. ຍັງຊິສັ່ງເສົາເນາະ ກະ 3 ລ້ານປາຍ 4 ລ້ານນີ້ແຫຼະ ປະມານນີ້ພີ່ນ້ອງເນາະ. ແລ້ວກະບ່າເສົາອີກບາດນີ້ເນາະ ບ່າເສົານີ້ ເສົາປູນນະ ຈັກຊິເທົ່າໃດ ວ່າຊິສັ່ງເອົາຈັກ 50 ເຊັນ ຫຼື 60 ເຊັນຂຶ້ນນີ້ແຫຼະ 40 50 ເຊັນພີ່ນ້ອງເນາະ. ເສົາກະ ເສົາໄມ້ກະ 4 ແມັດເນາະ ຄວາມຍາວ 4 ແມັດ 4 ແມັດ ພື້ນສອງ ເທິງສອງ ໜ້າຊິໄດ້ສັ່ງປະມານຈັກ 30 ເຊັນພີ່ນ້ອງເນາະ ເພາະວ່າເທິງກະສອງ ລ່າງກະສອງ ຫຼືວ່າເທິງສອງ ສີ່ ສອງ ຫ້າ ເຮົາກໍຕ້ອງເອົາບ່າເສົາ 50 ເຊັນພີ່ນ້ອງເນາະ ເພາະວ່າຍົນຂຶ້ນມາຈາກຂ້າງບົນມາໃສ່ຂ້າງເທິງ ທາງລຸ່ມເປັນປະມານແມັດປາຍ ເກືອບ 2 ແມັດ ແຕ່ວ່າຂ້າງບົນກໍຊິເປັນ 2 ແມັດ 2 ແມັດປາຍພີ່ນ້ອງເນາະ. ເພາະເຮົາເຮັດຊົງກະຕູບໄດ້ຊົງນີ້ເລີຍນີ້ ຊົງນີ້ ແຕ່ວ່າເຮັດເປັນຂັ້ນໜຶ່ງຫ້ອງນອນເນາະ ແລ້ວກໍເຈີຍໄປຈັ່ງຊີ້ ມິດສະເງີບໄປຈັ່ງຊີ້ ຫຼືວ່າຊິເອົາຍາວໄປນີ້ພີ່ນ້ອງເນາະ ຍາວໄປນີ້ ແລ້ວກໍປຶບຕອກຂ້າງຊີ້ບໍ່ເນາະ. ກໍເຂົ້າທ່າຢູ່ນີ້ແຫຼະກໍໄດ້ເນາະ. ຊົງຍາວຈັ່ງຊີ້ເນາະ ແຕ່ວ່າເປັນໄມ້ສະຫຼອກສະຫຼະ ເປັນແຜ່ນລູກສອງລູກຊິງ. ໂອ້ຍ ອີກຫຼາຍນ້ອງຕົ້ນກ້າເອີຍເນາະ. ໂດຍ. ຊິຊ້າແດ່ພີ່ນ້ອງເນາະ ເພາະວ່າມີແຕ່ພີ່ເພິ່ນຜູ້ດຽວຕອນນີ້ກໍໄດ້ເນາະ. ກໍມີແຕ່ເປີດສົມທົບຕື່ມອີກຫັ້ນລະພີ່ນ້ອງເນາະ ໃຫ້ທາງຜູ້ໃຫຍ່ໃຈດີເພິ່ນຢາກຊ່ວຍຫັ້ນລະພີ່ນ້ອງເນາະ. ເອີຍ ເປັນໃດມື້ນີ້ຫົດຜັກແລ້ວບໍ່? ຫົດແລ້ວ. ຕັກແມ່ຕູ້ເພິ່ນຫົດ ແລະ ທາງນ້ອງກະເອົານີ້ແຫຼະ ຫີນນີ້. ເຮັດຫຍັງໄດ້ແດ່ແລ້ວໃນຄູ່ມື້ນີ້? ຮະ? ເຮັດຫຍັງໄດ້ແດ່ແລ້ວຄູ່ມື້ນີ້? ກະເຮັດແບບວ່າ ເຮັດຂຸດນີ້ແຫຼະ ຕັກນ້ຳ ຕັກນ້ຳແຫຼະ. ແບບວ່າຊ່ອຍພໍ່ຕູ້ແມ່ຕູ້ຂຸດ. ໂດຍເນາະ ສົມມຸດແລ້ວຈະຂຸດໂຕນີ້ໄດ້ ຊິເຮັດຫຍັງອີກບັດນີ້? ມີແນວຊິເຮັດຢູ່ບໍ່ທາງນ້ອງ? ກໍມີຢູ່ ເພາະວ່າທາງແບບວ່າ ທາງມັນຕົ້ນແບບນັ້ນ. ທາງມັນຕົ້ນ ທາງວ່າຊິ ທາງມັນຕົ້ນເລີຍແຫຼະ ມັນຕົ້ນກະແບບວ່າຫຍ້າຫຼາຍ. ຍັງບໍ່ໄດ້ໄປເຮັດເນາະ. ໂດຍ. ໄກບໍ່ປ່າມັນຕົ້ນເຈົ້າ? ກໍບໍ່ໄດ້ໄກເທົ່າໃດ. ຍາວຍ່າງໄປນີ້ຮອດບໍ່? ຮອດ. ໄປທາງໃດ ໄປທາງໃດ? ໄປທາງແບບວ່າທາງລົດຈີນເຂົາໄປ. ລົດຈີນ? ໂດຍ ທາງແບບວ່າ ໂອ້ ລົດຈີນ ເພິ່ນແກ່ໄມ້ຫັ້ນບໍ່? ແກ່ໄມ້. ແກ່ໄມ້ ແກ່ໄມ້ວິກບ້ານເຮົາເນາະ ແຕ່ວ່າຝັ່ງໄທກໍໄມ້ຢູຄາວ່າຊັ້ນຊະ. ເນາະ ໄປທາງນີ້ບໍ່ ຂຶ້ນນີ້ບໍ່? ໂດຍ. ປະມານຈັກຫຼັກນ້ອງ ກະໄດ້ຢູ່ບໍ່? ກໍບໍ່ຮູ້ຄືກັນ. ກະບໍ່ໄດ້. ເອົາເນາະ ເອົາ ຖ້າວ່າມີໂອກາດມື້ໜ້າມື້ໃນພາອ້າຍເຂົ້າໄປເບິ່ງນີ້ເດີ. ໂດຍ. ເນາະ ລົດຈັກອ້າຍນີ້ເຂົ້າໄດ້ຢູ່ບໍ່? ເຂົ້າໄດ້. ທາງບໍ່ຍາກເນາະ. ໂດຍ. ເພາະວ່າລົດອ້າຍມັນຕ່ຳກະເດາະ ເພາະວ່າໄດ້ມາແບບນີ້ກໍຂີ່ໄປນີ້ເລີຍ ອ້າຍກໍໄດ້ເນາະ. ມີແຕ່ວ່າຊິຫາເຮັດມັນສູງ ເຮັດເປັນວິບາກພຸ້ນແຫຼ້ວເນາະ ໃນໃຈຈິງກໍໄດ້ ນະ ຄືຊິພໍລຸຍຢູ່ເນາະ. ໂດຍ. ໃນ ຄັນວ່າພຸ້ນແຫຼະພີ່ນ້ອງເອີຍ ທ້ອນເງິນທ້ອນຄຳຈັກໜ້ອຍກ່ອນ ໄດ້ເຮັດວິບາກຈັກຄັນໜຶ່ງກ່ອນ ມາຂີ່ຂຶ້ນພູວ່າຊັ້ນຊະເນາະ. ໂທ້ ອັນນີ້ຂຸດບໍ່? ຂຸດເອງແລ້ວບໍ່ນີ້? ໂດຍ. ຂຸດແລ້ວວ່າຊິຖົມໃຫ້ມັນລຽບແບບນັ້ນ. ໃຫ້ມັນສະຫຼຽງລົງມາຊິກໍໄດ້ຈັກໜ້ອຍໜຶ່ງເນາະ. ໂດຍ. ເພາະວ່າເວລາຝົນຕົກນ້ຳມັນຈະບໍ່ໄດ້ອັ່ງເທິງ ມັນຈັ່ງໄຫຼພີ່ນ້ອງ. ໂດຍ. ເອົາ ເອົາ. ຂຸດນີ້ແຫຼະ ເມື່ອກີ້ນີ້. ເຮັດໜ້ອຍເນາະ ຄ່ອຍເຮັດໄປນີ້ ຈັກຊິວ່າແນວໃດເຖາະ ເພາະວ່າຖ້າງົບທາງບ່າວເຜິ້ງກໍບໍ່ໄດ້ຫຼວງບໍ່ໄດ້ຫຼາຍເນາະ ພໍໄດ້ແຕ່ທໍ່ ແຕ່ເສົາ ແຕ່ເສົາຕະໝໍ້ ແລ້ວກໍເສົາຊື່ໆ. ຄັນວ່າໃຈຈິງນີ້ ຫ້ວຍ ທາງຂ້ອຍນີ້ຢາກເຮັດໃຫ້ມັນແລ້ວພາຍໃນອາທິດໜຶ່ງພຸ້ນແຫຼະນີ້ ຄັນວ່າມີເງິນນີ້ເນາະ. ຂ້ອຍກໍແຮ່ງຄົນໃຈຮ້ອນນິດໜ້ອຍໜຶ່ງພີ່ນ້ອງເນາະ. ເອົາ ເຂົາເວົ້າເຖິງຊື່ໆດອກພີ່ນ້ອງເນາະ. ຄ່ອຍເປັນຄ່ອຍໄປເນາະ. ເງິນຄຳກຳແກ້ວນີ້ຫາຍາກແນ່ນອນພີ່ນ້ອງເນາະ. ບໍ່ວ່າຢູ່ໃສເນາະ ທຸກຄູ່ທຸກຄົນແຫຼະເນາະ ກໍເຮັດວຽກເຮັດງານເບິດສູ່ຜູ້ສູ່ຄົນ. ເພິ່ນທີ່ຊ່ອຍ ຜູ້ທີ່ຊ່ອຍເຈົ້ານີ້ ເພິ່ນກໍເຮັດວຽກເຮັດງານຄືກັນເດ້ນ້ອງເອີຍເນາະ. ໂດຍ. ເພິ່ນກໍບໍ່ໄດ້ຊິວ່າລ່ຳລວຍຫຍັງພິລຶກປຶກໜາເດ້. ໂດຍ. ເນາະ ເພິ່ນແຄ່ຈິດໃຈເພິ່ນຢາກຊ່ອຍເຈົ້າຊື່ໆເນາະ. ເພິ່ນກໍເຮັດວຽກເຮັດງານ ເພິ່ນກໍສູ້ຊົນເອົາກຳປັ້ນໂລດໆນີ້ແຫຼະ ສູ້ເອົາແຕ່ນ້ອຍຕົນໃຫຍ່ເພິ່ນວ່າກໍໄດ້. ໂດຍ. ເນາະ ເຈົ້າກໍຄືກັນນັ້ນແຫຼະເນາະ. ເກີດມາຄົບ 32 ສ່ວນແລ້ວກໍຕ້ອງສູ້ແລ້ວບາດນີ້ເດີ. ໂດຍ. ໃຫຍ່ແລ້ວເນາະ. ໂດຍ. ມີແຕ່ເຮັດໃຫ້ມັນເປັນເບິດເອງຊຸຢ່າງແຫຼະ ເຮັດກັບເຂົ້າກັບນ້ຳ ເຮັດຫຍັງໄດ້ແດ່ລະຊ່ວງນີ້? ເຮັດແບບວ່າຫຸງເຂົ້າໄດ້. ຫຸງເຂົ້າໃສ່ເຕົາໄຟນີ້ບໍ່? ບໍ່ແມ່ນເຕົາໝໍ້ບໍ່ເນາະ? ໂດຍ. ຫຸງເຂົ້າໄດ້ເນາະ. ໂດຍ. ໜຶ້ງເຂົ້າເດ້? ໜຶ້ງເຂົ້າກໍໄດ້. ເຮັດກິນເດ້ ໄດ້ຫຍັງແດ່? ເຮັດກິນກໍໄດ້ຢູ່. ເຮັດເມນູຫຍັງ? ເມນູແບບວ່າ ເລື່ອງແບບວ່າໜໍ່ໄມ້ແຫຼະ ແບບວ່າເຮັດກິນຜັກແບບນັ້ນໄດ້ຢູ່. ແຕ່ຕົ້ມກັບລວກຊີ້ເນາະ. ໂດຍ. ເມນູກອກ ເມນູແກງ ເມນູປີ້ງ ເມນູຍ່າງ ບໍ່ເປັນບໍ່? ບໍ່ເປັນ. ໂອ້ຍ ແລ້ວກັນພີ່ນ້ອງເນາະ. ໄດ້ປາມາກໍຊິມີແຕ່ຕົ້ມແຈ່ວ ຕົ້ມແຈ່ວແລ້ວນີ້ເນາະ. ຕ້ອງປີ້ງຍ່າງກໍບໍ່ຍາກດອກ ປີ້ງຍ່າງແຫຼະງ່າຍທີ່ສຸດເນາະ. ຈັບມາເຊາະເກັດ ບັ້ງໆ ເກືອຜຶກໃສ່ ຈວາດ ຖິ້ມໃສ່ໄຟບາດນີ້. ຫັ້ນແຫຼະເນາະ. ຍັງຊິສອນເນາະ ຍັງຊິສອນ. ຄ່ອຍເຮັດເອົາແລ້ວເນາະ ໃຫຍ່ແລ້ວກໍໄດ້. ໂດຍ. ບັດນີ້ສົມມຸດເດີ. ໂດຍ. ເວົ້າວ່າບໍ່ໄດ້ວ່າອັນນັ້ນໄດ໋ນີ້ເນາະ ແຕ່ວ່າຖ້າເກີດວ່າມື້ໃດມື້ໜຶ່ງມາບັດມັກຜູ້ສາວເດ້ຊະ ຜູ້ສາວໃຫ້ຕຳບັກຫຸ່ງໃຫ້ກິນກໍບໍ່ເປັນຊ້ຳບັດນີ້ເນາະ. ຄືວ່າແຫຼະ ທາງນີ້ມີແຕ່ຜູ້ຍິງເຮັດພີ່ນ້ອງເນາະ. ຄືທາງບ້ານຂ້ອຍນີ້ບໍ່ໄດ້ເດ້ ທາງບ້ານຂ້ອຍນີ້ ເຈົ້າຊິເປັນຜູ້ຍິງຜູ້ຊາຍເຈົ້າໄດ້ເຮັດເບິດເດ້ເນາະ. ລ້າງຖ້ວຍລ້າງບ່ວງ ຊັກຜົ້ງຊັກຜ້ານີ້ເຮັດເບິດໄດ້ອ້າຍໄດ໋. ເຈົ້າຄືກັນແຫຼະບາດນີ້ເນາະ. ໂດຍ. ແຕ່ທາງນີ້ມີແຕ່ຜູ້ຍິງເນາະ ຢາກເຮັດເນາະ. ໂດຍ. ສ່ວນມາກແຕ່ຜູ້ຍິງເຮັດ ໄປໄຮ່ໄປສວນກໍຜູ້ຍິງເຮັດ ຕຳຄົງຕຳເຂົ້າກໍມີແຕ່ຜູ້ຍິງເດ້ພີ່ນ້ອງເນາະ. ແມ່ນ. ໜ້ອຍນັກກໍຊິເຫັນຜູ້ຊາຍເຮັດວຽກທາງນີ້ນັ້ນ. ເຫັນວ່າມີຜູ້ສາວນີ້ມາເຮືອນມາຊານນີ້ມີແຕ່ຜູ້ຍິງແຫຼະເຮັດ ຜູ້ຊາຍນັ່ງເຝົ້າຢູ່ລະ. ເນາະ ແລ້ວກັນແດ່ແນວນະ ເພິ່ນວ່າຜູ້ຊາຍບ້ານຂ້ອຍນີ້ຈ້າງຜູ້ສາວກໍບໍ່ເອົາແລ້ວ ໄປນັ່ງຢູ່ນີ້. ເຈົ້າຊິຫຼໍ່ຈົນຍ້ອຍເຂົາກໍບໍ່ເອົາໄດ໋ ຜູ້ຍິງບ້ານຂ້ອຍໄດ໋. ທາງນີ້ບໍ່ມີ ຜູ້ຍິງ ຂ້ອຍສອນຢູ່ກັນການີ້ກໍບໍ່ເຮັດແນວນັ້ນ. ເຮັດລູກເອີຍ ຕຳມານີ້ອັນນັ້ນ ຕ້ອງຮຽນແຕ່ລະເລັກລະນ້ອຍເອົາ. ເຮັດເອົາແຫຼະເວົ້າເນາະ ບາງເທື່ອບາງທີໄປຢູ່ບ້ານເພິ່ນເມືອງໂຕເດ້ ເຮົາຊິເຮັດຄືຢູ່ບ້ານເຮົາບໍ່ໄດ້ເດ້ນ້ອງເອີຍເນາະ. ໂດຍ. ແມ່ນລະ ບ້ານເຮົາບັດວ່າເຄີຍອັນ ໂອ້ຍ ເຄີຍຢູ່ເນາະ ມີແຕ່ຜູ້ອື່ນເຮັດ ເຮົາບໍ່ໄດ້ເຄີຍເຮັດ ເຮົາມາບ້ານໂຕເປັນຫຍັງເຮົາຊິເຮັດ ຈະບໍ່ໄດ້. ໂດຍ. ຄືເພິ່ນວ່າແຫຼະ ເຂົ້າເມືອງລິ້ວກໍລິ້ວຕາຕາມໄດ໋. ໂດຍ. ເນາະ ເຂົ້າໃຈຢູ່ບໍ່ຄວາມໝາຍຄຳວ່າເຂົ້າເມືອງລິ້ວກໍລິ້ວຕາຕາມນີ້? ບໍ່ຮູ້. ບໍ່ຮູ້ຊ້ຳເນາະ. ໂດຍ. ຈັກປີແລ້ວນີ້? 14. 14 ແລ້ວຍັງບໍ່ຮູ້. ໂອ້ຍ ແລ້ວກັນເດ້ ອ້າຍ 11 ປີ ອ້າຍຮູ້ແລ້ວໄດ໋ເນາະ. ການເບິ່ງໂທລະສັບນີ້ສຳຄັນເດີ. ໂດຍ. ເນາະ ການເບິ່ງໂທລະສັບ ເຈົ້າຢາກຮູ້ຫຍັງ ກະພິມໄປໂລດເນາະ. ໂດຍ. ເພິ່ນຊິມີບອກທຸກຢ່າງດອກເນາະ ບໍ່ຕ້ອງຈຳເປັນຕ້ອງໃຫ້ຄົນມາບອກມາສອນເຮົາກໍໄດ້ເນາະ. ຄຳວ່າເຂົ້າເມືອງລິ້ວຕ້ອງລິ້ວຕາຕາມນີ້ກໍຄື ເຮົາໄປບ້ານເພິ່ນ ເພິ່ນຍ່າງຂາເຢັກນີ້ ເອົາ ສົມມຸດງ່າຍໆ ເຮົາກໍຕ້ອງຍ່າງຂາເຢັກນຳເພິ່ນໄດ໋. ໂດຍ. ເນາະ ເຈົ້າຊິຍ່າງຂາຊື່ບໍ່ໄດ້ໄດ໋. ໂດຍ. ເນາະ ນັ້ນແຫຼະ ອັນນີ້ຄືຄຳພຳເພີຍໃຫ້ເຈົ້າຟັງຊື່ໆເດີນ້ອງເດີເນາະ. ໂດຍ. ສົມມຸດວ່າໄປບ້ານເພິ່ນເນາະ ເພິ່ນພາ ລົງເຮັດໄຮ່ເຮັດນາ ເຮົາກໍຕ້ອງລົງ. ໂດຍ. ເຮົາບໍ່ເຄີຍເຮັດ ເຮົາບໍ່ເຮັດ ມັນຊິບໍ່ໄດ້. ໂດຍ. ອັນນັ້ນຄືວ່າການປຽບທຽບຂອງອ້າຍນະເນາະ. ເຮົາເວົ້າແບບງົບງຸ້ມຄຸມໃນແນວໃດ ນ້ອງເພິ່ນກໍບໍ່ເຂົ້າໃຈພີ່ນ້ອງເນາະ. ເອົາ ຄ່ອຍເປັນຄ່ອຍໄປເດີນ້ອງເດີ. ໂດຍ. ໂດຍ. ເອີຍເນາະ ເອົາ ຕໍ່ໄປກໍມີແຕ່ຊິອັນນັ້ນໄດ້ບາດນີ້ ອ້າຍຊິເມືອກ່ອນເດີ. ໂດຍ. ນ້ອງເຈົ້ານີ້ເຮັດເອົາ ຮຽນເອົາເດີ. ໂດຍ. ແນວໃດກໍໄດ້. ດິນນີ້ເນາະ ບໍ່ຢາກພໍປານໃດນີ້. ຍັງວ່າບໍ່ມີບ່ອນ ເອົາ ເຮັດໄດ້ເດນີ້ເນາະ. ເນຍ ອັນນີ້ລໍຊິສຸກກໍບໍ່ມີ. ໂອ້ຍ ມັນຊິຫ້າມເອົາ ຈັກຊິເອົາຈົກເອົາດິນໂຕໃດ. ຊິຂໍດິນທາງພໍ່ໂນ່ເພິ່ນແຫຼະ ຊິຂໍດິນ ເນາະ ກໍຊິໄດ້ຂໍຈົກເອົາໄດ້ເພິ່ນບໍ່ໄດ້ບໍ່ໜ້ອຍໜຶ່ງເນາະ. ທາງນັ້ນຄັນໄດ້ທາງນັ້ນ ຂໍທາງນັ້ນໄດ້ຢູ່ ທາງນີ້ບໍ່ໄດ້ແລ້ວ ເຂົາບໍ່ໃຫ້ແລ້ວ. ແລະຂໍເພິ່ນໄດ້ ເພິ່ນໃຫ້ກໍເອົາ ເພິ່ນບໍ່ໃຫ້ກໍບໍ່ເອົາເນາະ. ໂດຍ. ນັ້ນແຫຼະ ຂໍທາງຜູ້ພຸ້ນແຫຼະ ຜູ້ກົກໄມ້ພຸ້ນແຫຼະ. ບໍ່ມີລໍ້ເຂັນກໍເຮັດເອົາໄດ້ແຫຼະ ກໍຫາມເອົານີ້ແຫຼະເນາະ. ຫາມເອົາ. ເຮັດໄດ້ຊັ້ນ ມັນບໍ່ມີເດ້. ມີສ່ຳໃດກໍເອົາສ່ຳນັ້ນແຫຼະ ຢ່າເອີຍ ຂ້ອຍມີສ່ຳນັ້ນ ຂ້ອຍກໍເຮັດສ່ຳນັ້ນແຫຼະ ຂ້ອຍນີ້ໄດ໋ເນາະ. ມັນກໍບໍ່ຫຼາຍປານໃດດອກເນາະ. ນີ້ຫາກຊິຫຼາຍຫຼົບຢູ່ ກໍຄ່ອຍເຮັດໄປຫັ້ນແຫຼະ ມັນກໍບໍ່ໄດ້ຮ້ອນ ບໍ່ໄດ້ແດດ ລະດູນີ້ລະ ລະດູໜາວນະ. ເພື່ອຊິຮອດບ້ານນີ້ຕ້ອງໂທບອກທາງແມ່ນ້ອງອິນເຕີກ່ອນພີ່ນ້ອງເນາະ ເພາະວ່າເມືອຮອດບ້ານນີ້ກໍຊິຟ້າວເມືອແດ່ມື້ນີ້ເນາະ ເພາະວ່າຊິພາລູກເມືອ ຫຼິ້ນນຳແມ່ຍ່າເພິ່ນ ນຳຍ່າເພິ່ນຢູ່ບ້ານ ເພິ່ນແຊັດມາບອກໄດ໋. ມາແລ້ວບໍ່ ແຕ່ເຊໂປນທາງແມ່ພີ່ນ້ອງເນາະ. ຄວາມເປັນຫ່ວງຂອງພໍ່ຂອງແມ່ຫັ້ນແຫຼະເນາະ ກໍວ່າຊິມາແລ້ວກໍພາລູກມາຫຼິ້ນນຳແດ່ເດີ ເພິ່ນວ່າ. ໂອ້ ຈາກເມືອຕັ້ງແຕ່ມື້ວັນທີ 17 ພຸ້ນພີ່ນ້ອງເນາະ. ໄດ້ຍິນແມ່ເພິ່ນແຊັດມາຈັ່ງຊັ້ນ ແລ້ວກະວຽກງານຍັງຄົງໜ້າຄົງຕາຢູ່. ອັນນີ້ກໍມາເຄຍເລື່ອງເສົາຊື່ໆເນາະ ຢ້ານວ່າຖືກມື້ເຮົາເມືອແລ້ວເພິ່ນມາສົ່ງຫັ້ນນະເນາະ ກໍຊິໄດ້ໂອນເງິນໃຫ້ເພິ່ນແຫຼະເນາະ. ແຕ່ນີ້ພໍດີແລ້ວຊິໄດ້ບອກເພິ່ນວ່າພຸ້ນແຫຼະ ວັນທີ 25 24 25 ພຸ້ນແຫຼະພີ່ນ້ອງເນາະ. ເງິນຄຳອອກກໍຈັ່ງມີທຶນມີຮອນຂຶ້ນມາ ກໍຊິໄດ້ຂຶ້ນມາອີກບາດນີ້ເນາະ. ຕອນນີ້ເບິດເງິນເບິດຄຳ ເມືອຫາຂໍເງິນເມຍມາເສຍຄ່າຫ້ອງກ່ອນແລ້ວບາດນີ້. ຢູ່ຫຼາຍມື້ພີ່ນ້ອງເນາະ ຕັ້ງແຕ່ພຸ້ນ ວັນທີ 1 ຈົນຮອດວັນທີ 20 ເລີຍນີ້ເນາະ 20 ມື້ເລີຍ. ເອີຍເນາະ ເອົາ ເວົ້າກັນຫຼາຍ ຢ່າກັນຫ່າງພີ່ນ້ອງເນາະ. ນີ້ກໍທ່ຽງພໍດີ ພໍດີບ່າຍ 1 ບ່າຍ 2 ບ່າຍ 3 ພໍດີຮອດບ້ານ. ຄັນວ່າເຮົາເມືອແຕ່ຕອນ 4 5 ໂມງນີ້ປະ ຮອດບ້ານຄ່ຳນີ້ສະແງດລຶແຫຼະ. ໂດຍ. ໜາວເນາະ ບໍ່ ມັນຄ່ຳເດ້. ເມືອຕອນມັນມີແສງແດດແຫຼະພີ່ນ້ອງເນາະ ເພາະວ່າລະດູນີ້ມັນລະດູໜາວ ມັນບໍ່ຮ້ອນແດ່. ກໍຊິເມືອແວະເບິ່ງໝູ່ ຫືດຢາໄປໃຫ້ເພິ່ນກ່ອນເນາະ. ໄດ້ພີ່ນ້ອງເນາະ ຊ່ອຍກັນເຮັດກໍຕ້ອງຊ່ອຍກັນແກ້ແລ້ວບາດນີ້ເນາະ. ຢ້ານວ່າເປັນນຳລົດນຳລາງເຮົາ ເພິ່ນຂີ່ໄປແລ້ວ ຢ້ານບໍ່ຖືກໃນໃຈເພິ່ນນະ ກໍຕ້ອງ ແລະ ຊ່ອຍຊ່ຳເຮົາຊ່ອຍໄດ້ແຫຼະພີ່ນ້ອງເນາະ. ເອົ້າ ສະນັ້ນທາງອ້າຍກັບກ່ອນເດີ. ໂດຍ. ໂດຍເນາະ ເບິ່ງແຍງຮັກສາສຸຂະພາບ ຊ່ວງນີ້ໜ້າໜາວເນາະ. ກັບກ່ອນເດີ ໂດຍ ຢ່າເດີ. ສະບາຍດີ. ໂດຍ ໂດຍ ໂດຍເນາະ. ເອົາຕຶ້ມມານ້ອງມາ. ໄປກ່ອນບາດນີ້ເນາະ. ໂດຍ. ເອົາ ຕັ້ງໃຈຮ່ຳໃຈຮຽນເດີນ້ອງເດີ. ແລະເນາະ ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ທາງເພິ່ນຂໍຕົວລາລົງແລ້ວພີ່ນ້ອງເນາະ. ສະບາຍດີເຈົ້າ.